ທຸກວັນທິດເນາະ ອາມິລາເພິ່ນກະຊິມາຢາມແມ່ຕູ້ ພໍ່ກັບແມ່ເພິ່ນກະຊິພາມາຢາມເນາະ. ແມ່ຕູ້ກະຢອກເພິ່ນ ແນວເພິ່ນມັກລະແມ່ນແນວສີສົ້ມໆເນາະ ເພິ່ນມັກນະ ມັກກິນໝາກກ້ຽງ ໝາກສະຕໍເບີຣີ ໝາກຫຍັງເກາະ ແອັບເປິ້ນເນາະ ມັກກິນແບບນີ້. ອັນນີ້ເພິ່ນບໍ່ເຄີຍກິນຈັກເທື່ອ ໝາກພ້າວ ຫາກໍກິນຄັ້ງແລກເນາະ. ພໍ່ເພິ່ນວ່າກິນບໍ່ໄດ້ຕິ ກິນໂລດ ເດັກນ້ອຍຊິເປັນຫຍັງ. ແມ່ແກ້ວກໍເລີຍວ່າພາໄປເບິ່ງ ນີ້ອີ່ຫຼ້າ ຕົ້ນໝາກພ້າວແມ່ນຕົ້ນນີ້ ຕົ້ນແນວນີ້. ແຕ່ວ່າເດັກນ້ອຍເນາະ ເຂົາເຈົ້າຍັງບໍ່ເບິ່ງສູງ ເຂົາເຈົ້າຍັງເບິ່ງຕ່ຳຢູ່ເນາະ. ຄົນປີໜຶ່ງນີ້ກໍຊິບໍ່ໄດ້ເບິ່ງສູງແບບມັນຊິໄດ້ຕາມຄວາມຕ້ອງການເຮົາຫັ້ນນະ. ໂດຍ ບາດແລ້ວກໍເຂົ້າໄປຫາຍ່າມອນເນາະ ຍ່າມອນກໍນອນຮ້ອງແຕ່ອາມິລາ ອາມິລາ ເພິ່ນຮ້ອງຫຼານເພິ່ນເນາະ. ແມ່ຕູ້ກໍໄປແລ້ວ ແມ່ຕູ້ກໍຫວີຜົມໃຫ້ເພິ່ນເບິ່ງ ເພິ່ນມັກແຕ່ງໂຕເດ້ ອາມິລານີ້ ເຫັນບໍ່? ເຮົາເຮັດຫຍັງເພິ່ນຊິເບິ່ງເຮົາ ເບິ່ງແທ້ເບິ່ງວ່ານີ້ແຫຼະ. ເບິ່ງແລ້ວແມ່ແກ້ວກະໜີບກິບໃຫ້ເພິ່ນ ເພິ່ນກະເບິ່ງໜ້າ ແລ້ວກະຢາກແຍງແວ່ນເນາະ ກະເອົາໄປແຍງແວ່ນ. ແມ່ຕູ້ກະທາລິບສະຕິກໃຫ້ເບິ່ງ ເພິ່ນກະເບິ່ງໜ້າ. ພໍ່ເພິ່ນວ່າ ຢ່າຟ້າວຮຽນໃຫ້ເທື່ອ ຍັງນ້ອຍຢູ່ ວ່າຊັ້ນ. ເປັນຜູ້ຍາຜູ້ຍິງກະຕ້ອງໄດ້ຮຽນໃຫ້ເນາະ ແບບຜູ້ຍິງເຮົານີ້ແຫຼະ. ໂດຍ ເພິ່ນກະຫຼິ້ນນຳແມ່ຕູ້ ທາໜ້າທາຕາ. ຫຼັງຈາກນັ້ນເພິ່ນກະພາລູກເພິ່ນໄປທ່ຽວສວນສັດເນາະ. ສວນສັດນີ້ຢູ່ຟາມອະນຸວົງ ຫຼັກ 21 ເນາະ ໄປທາງອັນວ່າເສັ້ນທາງທາງປາກເຊ ທາງສະຫວັນພຸ້ນແຫຼະເນາະ. ມີຫຼາຍໆໂຕສັດເຂົາເຈົ້າເອົາມາລ້ຽງຢູ່ນີ້ນະ ມີໂຕກະຕ່າຍ ມີໂຕກວາງ ມີນົກກະຈອກເທດ ມີນົກຍູງເນາະ ມີຫຼາຍ ແລ້ວກະມີປາ ມີອີ່ຫຍັງຫຼາຍໆຢ່າງນີ້ແຫຼະ. ພາອາມິລາມາທ່ຽວເນາະ ອາມິລາກະມັກໆເດ້ນີ້ ເພິ່ນບໍ່ເຄີຍເຫັນໂຕສັດເນາະ. ເດັກນ້ອຍກະແບບນີ້ແຫຼະ ພາໃຫ້ເຂົາເຈົ້າໄປຮຽນຮູ້ຫຼາຍອັນຫຼາຍຢ່າງເນາະ ເຂົາເຈົ້າຊິໄດ້ຈື່ໄດ້ຈຳ. ໂດຍ ເພິ່ນກະຂີ່ລົດໄປ ແລ້ວກະເບິ່ງສັດໂຕນັ້ນໂຕນີ້ເນາະ ເພິ່ນກະມ່ວນ ເພິ່ນກະມີຄວາມສຸກ ອາມິລານະ ທັງພໍ່ທັງແມ່ ກະຄືເຮົາແຕ່ກີ້ແຫຼະເນາະ ເຮົາລ້ຽງລູກ ພາລູກໄປຫຼິ້ນໄປທ່ຽວ ລູກມີຄວາມສຸກ ເຮົາກະມີຄວາມສຸກໄປນຳລູກເນາະ. ອັນນີ້ເຂົາເຈົ້າຄືກັນຫັ້ນແຫຼະ ລູກເຮົາກະຄືກັນ ເຂົາເຈົ້າກະເອົາລູກເຂົາເຈົ້າໄປທ່ຽວ ເຮັດໃຫ້ເຂົາເຈົ້າເບິ່ງ ເຮັດໃຫ້ເຂົາເຈົ້າຮູ້ ເຮັດໃຫ້ເຂົາເຈົ້າເຫັນ ເຂົາເຈົ້າກະຊິຮຽນຮູ້ໄປເນາະ. ເດັກນ້ອຍຮຽນແຕ່ສິ່ງທີ່ດີໆ ໃຫ້ເຂົາເຈົ້າໄດ້ໄຈ້ແຍກວ່າອັນໃດເປັນອັນໃດ. ເດັກນ້ອຍນີ້ເຂົາເຈົ້າສະຫຼາດເນາະ ດຽວນີ້ ບາງເທື່ອເຂົາເຈົ້າກະຊິໄຈ້ແຍກໄດ້ເນາະ ວ່າໂຕສັດແມ່ນໂຕນີ້ເປັນແນວໃດ ໂຕນີ້ເປັນແນວໃດຊີ້ນະ. ບັດເຂົາເຈົ້າເຫັນຮູບ ເຮົາເອົາຮູບໃຫ້ເບິ່ງ ເຂົາເຈົ້າກະຊິຮູ້ວ່າ ເອີ ອັນນີ້ແມ່ນປາ ອັນນີ້ແມ່ນໄກ່ ອັນນີ້ແມ່ນນົກ ອັນນີ້ແມ່ນເປັດ ເຂົາເຈົ້າກະຊິໄຈ້ແຍກອອກໝົດເນາະ ເດັກນ້ອຍ. ຄັນຖ້າເຮົາບໍ່ຮຽນຮູ້ ບໍ່ໃຫ້ເຂົາເຈົ້າຮູ້ ເຂົາເຈົ້າກະຊິແບບບໍ່ຮູ້ຈັກນະ. ເດັກນ້ອຍກະຕ້ອງຮຽນຮູ້ໄປເລື້ອຍໆເນາະ. ຜູ້ໃຫຍ່ກະຕ້ອງບອກ ຕ້ອງເວົ້າຄວາມຈິງໃຫ້ເຂົາເຈົ້າຟັງ. ໂອເຄ ບາຍບາຍ ຄລິບໜ້າພົບກັນໃໝ່. ກົດໄລກົດແຊໃຫ້ແດ່ເດີ. ໂຊກດີທຸກຄົນ. ໂອເຄ.